ຈັ່ງໃດ? ກະທຳມະດາ ທຳມະດາ. ສະໄໝຍັງມີຜົມບໍ? ໂອເຄ ພີ່ນ້ອງເນາະ ຕອນນີ້ທາງບ່າວຕູນ ບ່າວເຈັບກະໄດ້ເດີນທາງມາຫາທາງແມ່ຂອງຜູ້ເຈັບເພິ່ນ ແລ້ວກະຄືແມ່ຍ່າ. ທາງບ່າວຕູນກັບບ່າວເຈັບ ແລ້ວກະທີມງານໄດ້ເດີນທາງມາຮອດແຂວງເຊກອງແລ້ວ ພີ່ນ້ອງເນາະ ແລ້ວກະໄດ້ເຂົ້າໄປຫາທາງພີ່ນ້ອງຜູ້ທີ່ບໍ່ສະບາຍ ແລ້ວກະຍາດພີ່ນ້ອງຂອງເພິ່ນ ພໍດີໄປປຶກສາຫາລືເພິ່ນວ່າເຮົາພ້ອມແລ້ວທີ່ຈະບໍລິຈາກເລືອດໄດ້ຫຍັງຫັ້ນນະ ເພິ່ນກະເລີຍມາທາງນີ້ ທາງອົງການກາແດງເນາະ ແມ່ນບໍ່? ອົງການກາແດງ ແຂວງເຊກອງ ສູນເລືອດ ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍເດີພີ່ນ້ອງເດີ. ສຳລັບຄລິບວິດີໂອນີ້ກະຈະມາບໍລິຈາກເລືອດ ແຕ່ວ່າກ່ອນບໍລິຈາກກະຈະໄດ້ເຈາະເລືອດເບິ່ງກ່ອນວ່າຜ່ານຫຼືບໍ່ຜ່ານ ຈະມີເລືອດງາມຫຼືບໍ່ງາມ ແລ້ວກະຈະມີ FC ເພິ່ນຄອມເມັນວ່າເຮົາແຂງແຮງດີພໍບໍ່ຈຶ່ງບໍລິຈາກເລືອດ. ສຳລັບບ່າວຕູນເອງກະຮູ້ສຶກວ່າຄົນເຈັບບໍ່ແຂງແຮງຫຼາຍກວ່າເຮົາຫັ້ນນະ ຈັກຊິວ່າແນວໃດເນາະ. ຄືຕອນນີ້ເຮົາມີໂອກາດຊ່ອຍເພິ່ນນະ ເຮົາກະຊິຊ່ອຍເລີຍ ຖ້າຜ່ານ. ໂອເຄ ເປັນຈັ່ງໃດກະຢ່າລືມຕິດຕາມເບິ່ງນຳກັນ ກະເປັນຊ່ວງເປັນໄລຍະ ພີ່ນ້ອງເອີຍ. ບາງເທື່ອກະເຮົາບໍ່ສາມາດຖ່າຍກະບໍ່ໄດ້ຖ່າຍ ແຕ່ວ່າໃນຄລິບນີ້ກະໃຫ້ບ່າວເຈັບເພິ່ນ ເອີ້ນວ່າຫຍັງ? ດຳເນີນລາຍການ ດຳເນີນລາຍການ ພີ່ນ້ອງເນາະ. ບ່າວເຈັບດຳເນີນລາຍການແທນບ່າວຕູນ ບາງເທື່ອບ່າວຕູນກະບໍ່ຄ່ອຍສະດວກແດ່ ໃຫ້ບ່າວເຈັບເພິ່ນດຳເນີນເລີຍ ພີ່ນ້ອງເນາະ. ໄປ ຖ້າຖ່າຍໄດ້ເດ້ ຄັນຖ້າຖ່າຍບໍ່ໄດ້ກະ ແມ່ນໆ ວ່າກັນ ໄປ. ມີແຕ່ຢຸດຄລິບກ່ອນກະໄດ້ ຢຸດຄລິບ. ບໍ່ຮູ້ວ່າຊິເອີ້ນຈັ່ງໃດເນາະ ເປັນນ້ອງຊາຍຂອງນ້ອງເຂີຍ. ນ້ອງຊາຍຂອງນ້ອງເຂີຍ ໂດຍ ນ້ອງຊາຍຂອງນ້ອງເຂີຍເນາະ ໂດຍໆ. ນ້ອງຊາຍນ້ອງເຂີຍເຈົ້າ ແມ່ນ ນ້ອງຊາຍຂອງນ້ອງເຂີຍ. ເຂົາເອີ້ນຍາດຫ່າງໆ ແມ່ນໆໆ. ເອົາ ຂຽນຊື່ເຈົ້າໃສ່ໄວ້. ຂຽນຊື່ກ່ອນ ເອົາບິກມາ ເອົາ ເອົາບິກມາ ໃຫ້ລາວຂຽນຊື່ກ່ອນ. ຢາກໃຫ້ຄົ້ນຫາໂຕເກົ່າ ຄົ້ນຫາໂຕເກົ່າເຮົາຄົ້ນໄດ້ເນາະ ເພາະວ່າເຮົາມີລະບົບ. ແຕ່ວ່າເລືອດເຮົາບໍ່ມີໃຫ້ກະຄືເກົ່າ ເພາະວ່າເຮົາບໍ່ມີເລືອດ. ເຂົ້າໃຈ. ບໍ່ແມ່ນຊອງບໍ? ໃສ່ໄປໃນຖົງເບິ່ງ. ຈື່ໝວດເລືອດບໍ່? ໝວດເລືອດໜ້າຈະແມ່ນ AB ມື້ນັ້ນນະ ຈ່າຍ ບໍ່ຈ່າຍເຈົ້າເອີ້ນ AB ເນາະ ແມ່ນ ຈ່າຍແຕ່ມື້ນັ້ນນະ ເພາະວ່າບັດນັ້ນກະບໍ່ເຫັນເລີຍ ດົນແລ້ວບໍ່ເຫັນ. ຄົນເຈັບນີ້ ຄົນເຈັບນີ້ໝວດໃດ? ໝວດ A ໝວດ A ເນາະ ມາແຕ່ມື້ຊືນ ວານສອງ ກັບອັນໃດມື້ນີ້ເປັນສາມ ເປັນສາມ. ແມ່ນແລ້ວ ເບິດແລ້ວ ເລືອດຢູ່ຕູ້ເຮົາບໍ່ມີ. ເຮົາຊິກວດໃຫ້ເພິ່ນເດີ. ໂດຍໆໆ. ລໍຖ້າພີ່ນ້ອງເອີຍ ຖ້າເບິ່ງ. ບໍ່ ໝວດ A ບໍ່ຮູ້ວ່າຜ່ານຫຼືບໍ່ຜ່ານ ລໍລຸ້ນໄປນຳກັນ. ຄັນບໍ່ແຂງແຮງກະບໍ່ຜ່ານຫັ້ນແຫຼະ. ແມ່ນ ຄັນບໍ່ແຂງແຮງກະບໍ່ຜ່ານ. ຢູ່ນີ້ເນາະ ກວດຢູ່ນີ້ເນາະ. ບໍ່ເຄີຍ ກະຊິແມ່ນຕອນເຮົາບໍລິຈາກຕອນນັ້ນ ອາດຈະແມ່ນຈາກ ມາທາງນີ້ກະໄດ້ ບໍ່ໄດ້ທາງອື່ນກະໄດ້. ຢຸດຄລິບກ່ອນກະໄດ້. ວ່າພວກເຮົາຊິລົມກັບທາງເຈົ້າເລີຍ ໂດຍ ເພາະວ່າດຽວນີ້ນີ້ ຄົນເຈັບຄົນນີ້ແມ່ນເຮົາຊ່ວຍແລ້ວເນາະ ໂດຍ ແລ້ວກະເຈົ້ານີ້ກະເປັນຜູ້ບໍລິຈາກຢູ່ ໂດຍ ແຕ່ວ່າເຈົ້າເປັນຜູ້ບໍລິຈາກນີ້ຍາດຫ່າງໆ ໂດຍ ຄັນຍາດຫ່າງໆ ແລ້ວພວກເຮົາກະເຄີຍລົມເນາະ ໂດຍ ໄລຍະຜ່ານມາເປັນຫຍັງ ລົມວ່ານະໂຍບາຍເລື່ອງບັດບໍລິຈາກເລືອດເນາະ ໂດຍ ບັດບໍລິຈາກເລືອດນີ້ນຳໃຊ້ໃນເວລາໃດເນາະ? ເຈົ້າກະຈື່ຢູ່ບໍ່? ຈື່ຢູ່ ໃຊ້ ຈື່ໃນວັນນີ້ນະ ກະໃຊ້ໃນຍາມເຄື່ອງຊີ້ໆ ແຫຼະ ຍາດພີ່ນ້ອງທີ່ ຍາດພີ່ນ້ອງເນາະ ໂດຍ ແຕ່ວ່າເຮົາໄດ້ຍິນແຕ່ວ່າຍາດພີ່ນ້ອງເນາະ ໂດຍ ແຕ່ວ່າຕົວຈິງແທ້ໆເນາະ ແມ່ນພວກເຮົາໃຊ້ສະເພາະແຕ່ພະຍາດ ພີ່ນ້ອງຈ້ຳໆ ເປັນອ້າຍເອື້ອຍນ້ອງພໍ່ແມ່ຄີງເນາະ. ພວກເຮົາກໍເຄີຍລົ້ມຜ່ານມາ ພວກເຮົາກໍລົ້ມ ແຕ່ຖ້າວ່າພວກເຮົາຊ່ອຍເບິດທຸກຄົນ ຜູ້ໃດກໍພີ່ນ້ອງກັນເບິດເນາະ. ຄັນພີ່ນ້ອງກັນເບິດນີ້ ບັດເຈົ້າໃຊ້ໄດ້ບໍ່? ໄດ້ ໃນເມື່ອທີ່ວ່າເປັນພີ່ນ້ອງສັນຈັດເນາະ. ອັນທີສອງແມ່ນນະໂຍບາຍເພື່ອຫຍັງ? ຫຼຸດຜ່ອນຄ່າໃຊ້ຈ່າຍສຳລັບຖົງເລືອດຫັ້ນເນາະ. ແລະ ບັດນີ້ນີ້ ພວກເຮົານີ້ຂາດເລືອດ ດຽວນີ້ພວກເຮົາລະດົມເລືອດບໍ່ໄດ້ເນາະ. ພວກເຮົາຢູ່ ສະເພາະຢູ່ສູນພວກເຮົານີ້ ພວກເຮົາຂາດ ຄືລາວນີ້ກໍມາຂໍຫຼາຍເທື່ອແລ້ວເນາະ. ຫຼາຍເທື່ອແລ້ວ ພວກເຮົາກໍແກ້ໃຫ້ແລ້ວເນາະ. ທີ່ວ່າພວກເຮົາມີ ພວກເຮົາກໍພະຍາຍາມສະໜອງໃຫ້ ບໍ່ແມ່ນວ່າພວກເຮົາບໍ່ແກ້ໃຫ້ນະ ພວກເຮົາແກ້ໃຫ້ເນາະ. ແຕ່ດຽວນີ້ພວກເຮົາບໍ່ມີເລືອດ ດຽວນີ້ພວກເຮົາຊິເຮັດແນວໃດ? ໄລຍະຜ່ານມາພວກເຮົາກໍໄດ້ລະດົມແລ້ວແມ່ນບໍ່? ໄດ້ລະດົມແລ້ວເນາະ ທີ່ວ່າພວກເຮົາຫາຈາກຄົນອື່ນມາບໍລິຈາກ ແລະ ປ່ຽນແທນກັນກໍມີແລ້ວແມ່ນບໍ່? ມີ ເນາະ. ແລ້ວບັດນີ້ພວກເຮົາຊິເຮັດແນວໃດ? ບັດນີ້ພວກເຮົາຈັ່ງຊິໄດ້ເລືອດ. ໂດຍ ກະນີ້ກະເອົາຫຼານນີ້ກະວ່າ ກະມີແຕ່ວ່າກວດ ເພາະວ່າ ກວດເບິ່ງຄືນ ຂາດເລືອດ ກວດເບິ່ງຄືນ ຄັນມັນຖືກແລ້ວບໍລິຈາກໃຫ້ລາວເນາະ. ໂດຍ ມີແຕ່ວ່າເຊັກເບິ່ງຄືນວ່າເລືອດເຮົາຍັງດີບໍ່ ຖ້າດີກະ ຖ້າໜຶ່ງນີ້ດີ ສອງນີ້ຜ່ານບໍ່ ເລື່ອງສຸຂະພາບບໍ່ ຕ່າງໆນີ້ແຫຼະ ຖ້າຜ່ານນັ້ນບໍລິຈາກເລີຍ. ບໍລິຈາກຊ່ອຍ ອັນນີ້ເນາະ. ຄັນຊັ້ນແລ້ວມີແຕ່ວ່າດຽວນີ້ພວກເຮົາກວດແລ້ວວ່າເຈົ້ານີ້ເປັນເລືອດໝວດ A ແຕ່ເຈົ້າເຄີຍບໍລິຈາກໜຶ່ງຄັ້ງເນາະ. ແມ່ນແລ້ວ ແມ່ນແລ້ວ. ຄັນແນວນັ້ນແຫຼະ ມີແຕ່ວ່າພວກເຮົາຊິກວດເຊັກສຸຂະພາບເຈົ້າກ່ອນ. ໂດຍ ຄັນຖ້າວ່າເຈົ້າເຕັມໃຈເນາະ ເຈົ້າຢາກບໍລິຈາກໃຫ້ລາວຫັ້ນນະ. ໂດຍ ແມ່ນພວກເຮົາຈະເຊັກສຸຂະພາບເຈົ້າກ່ອນ. ໂດຍ ເວລາພວກເຮົາເຊັກສຸຂະພາບເຈົ້າຜ່ານແລ້ວ ແມ່ນເຈົ້າຈຶ່ງສາມາດບໍລິຈາກໄດ້. ອັນນັ້ນນະເນາະ. ໂອເຄ ໂອເຄ ປະມານນັ້ນລະ. ເຖິງຊິແມ່ນພີ່ນ້ອງເຈົ້າກະຢ່າເດີ ເຈົ້າມາຍື່ນບັດ ແຕ່ວ່າພວກເຮົາບໍ່ມີຢູ່ກັບສູນນີ້ ພວກເຮົາກໍບໍ່ສາມາດໃຫ້ໄດ້. ໂດຍ ຍ້ອນຫຍັງ? ຍ້ອນວ່າເລືອດເວລາເຮົາເອົາອອກໄປແລ້ວຫັ້ນນະ ມັນຢູ່ໃນຖົງ ມັນກໍຢູ່ໄດ້ພຽງແຕ່ 36 ວັນ. ຖ້າເຮົາບໍ່ໄດ້ໃຊ້ ກໍຖືວ່າເຮົາໄດ້ຖິ້ມຊື່ໆ. ແຕ່ວ່າເນື່ອງຈາກວ່າພວກເຮົາປັດຈຸບັນນີ້ ເວົ້າແລ້ວເລືອດມັນບໍ່ພໍ ບໍ່ພໍ ເຮັດໃຫ້ເລືອດພວກເຮົານີ້ບໍ່ມີຄຳວ່າໝົດອາຍຸເນາະ. ໂດຍ ມີແຕ່ເຂົ້າໃຈນຳກັນແນວນັ້ນ. ຫຼືວ່າຜູ້ອື່ນຢາກກວດກໍໄດ້ ເພາະຊິກວດໃຫ້ເພື່ອຮູ້ໝວດເລືອດ. ຖ້າວ່າມັນມີຄວາມຈຳເປັນຢາກຊ່ອຍລາວອີກ ກໍແມ່ນພວກເຈົ້າສາມາດບໍລິຈາກຊ່ອຍລາວໄດ້ເນາະ. ໂດຍ ສອງສາມຄົນພວກເຈົ້າມານຳກັນນີ້ ພວກເຈົ້າສາມາດກວດໄດ້ ເຮົາຊິກວດໃຫ້ເນາະ. ຖືວ່າກວດຢູ່ສູນພວກເຮົາ ພວກເຮົາຈະບໍ່ໄດ້ກວດເສຍຄ່າ. ໄດ້ ພວກເຮົາຈະເປັນນະໂຍບາຍໃຫ້ສຳລັບໝວດເລືອດ. ແຕ່ວ່າຊິບໍລິຈາກແທ້ໆ ແມ່ນພວກເຮົາຈະໄປຜ່ານການຄັດກອງຄັກແນ່ ເຮົາກວດອັນນັ້ນສຸຂະພາບຄັກແນ່ ແລ້ວຈັ່ງສາມາດບໍລິຈາກໄດ້ ອັນນັ້ນນະເນາະ. ໄດ້ ຄັນຊັ້ນມີແຕ່ວ່າໃຫ້ເຈົ້າຫັ້ນ ອັນນັ້ນເຂົ້າມາກວດກ່ອນ. ໄດ້ ເຮົາຊິກວດໃຫ້ເຊັກສຸຂະພາບກ່ອນ. ໄດ້ ໝວດເລືອດ ໝວດເລືອດ A. ເອົາ ຕອນນີ້ກະຂຽນໃບສະໝັກພີ່ນ້ອງເອີຍ ແຕ່ວ່າເຮົາຈະບໍ່ໄດ້ຖ່າຍດົນເດີພີ່ນ້ອງເດີ ເພາະວ່າມີຂີດຈຳກັດແດ່ຈັກໜ້ອຍພີ່ນ້ອງ ຢູ່ໃນນີ້ ເພາະວ່າຈະບໍ່ຢາກຖ່າຍປານໃດເນາະ. ນີ້ນະ ທາງນີ້ນະ ໃບສະໝັກຢູ່ພີ່ນ້ອງ ສະໝັກ ໃບສະໝັກບໍລິຈາກເລືອດວ່າຊັ້ນຊະ. ໃຫ້ທາງວັນເກີດເພິ່ນຈັດການ ວັນເດືອນປີເກີດ ວັນເດືອນປີເກີດ ເດືອນ 3 ທີ່ ເອີຍ ເດືອນ 1 ທີ 3 ວັນທີກໍ ທີ 3 ເດືອນ 1 97. 29 ເຂົ້າ 30 ແລ້ວເດ້. ຂ້ອຍ 30 ແລ້ວເດ້ເຈົ້າ ຊິເຂົ້າຫຼັກສາມແລ້ວ. ແລ້ວກະ ແຕ່ວ່າຕອນນີ້ນີ້ແມ່ນ ເອົ້າ ຢູ່ໃນຂັ້ນຕອນໃນການກວດ ເອີຍ ແຕ່ງງານແລ້ວເນາະ ຢູ່ໃນຂັ້ນຕອນໃນການກວດເບິ່ງເລືອດ ແມ່ນແຕ່ວ່າ ບ່າວຕູນເຈາະແລ້ວເດີພີ່ນ້ອງເດີ ເຈາະແລ້ວ ເຈາະເລືອດແລ້ວ. Date of birth ບໍ່ເປັນເດ້ ພາສາອັງກິດ ບໍ່ຕ້ອງຂຽນກໍໄດ້ພາສາອັງກິດ. ນ້ຳໜັກ ໄປ ນ້ຳໜັກ ນ້ຳໜັກ. ແຕ່ກ່ອນຂ້ອຍຊິບໍລິຈາກເລືອດບໍ່ຜ່ານ ຕອນຂ້ອຍຮຽນຊົນເຜົ່າ ບໍ່ຮອດ 45 ໂລ. ຂ້ອຍໄດ້ບໍ່ 52 ປົດຕິເກີບ. ໃສ່ຄືບໍ່ເຫັນ ເອີ. 52. Today weight ແຕ່ໃຫ້ພະນັກງານມາແນະນຳນະ ຊິຂຽນ ແມ່ນ ຢ້ານຂຽນຜິດເດ້ພີ່ນ້ອງ. ກຽມລະ ຊິບໍລິຈາກເລືອດ ຄົບເບິດແລ້ວເດ້ ກວດຜ່ານເບິດພີ່ນ້ອງນະ. ປະມານນີ້ເດີພີ່ນ້ອງ. ຈັ່ງໃດ? ກະທຳມະດາ ທຳມະດາ ທຳມະດາ ທຳມະດາ. ບໍ່ເຈັບບໍ່? ກະບໍ່ໄດ້ເຈັບ. ບໍ່ເມື່ອຍບໍ່? ເມື່ອຍ ມັນເມື່ອຍໆ ແຕ່ເຮັດຈັ່ງຊີ້ແຫຼະ ເມື່ອຍນີ້ ມັນດົນເກີນໄປ ມັນກະເມື່ອຍບ່ອນນີ້. 53 ອີກ ຈະ 53 ເນາະ. ເອົາ ພີ່ນ້ອງ ແລ້ວແຕ່ວ່າສຳເລັດເສັດສິ້ນການບໍລິຈາກ ຖືວ່າບຸນໃຫຍ່ເດ້. ເປັນຫຍັງເຂົາວ່າຈັ່ງຊັ້ນ? ບໍ່ມີໃຜສາມາດຜະລິດໄດ້ ຄືເອື້ອຍເພິ່ນວ່າບາງຢ່າງ. ບໍ່ມີໃຜຜະລິດໄດ້ ແລ້ວກໍບໍ່ມີແບບເຄື່ອນໄຫວຫຍັງ ລະດັບໂລກກໍຜະລິດບໍ່ໄດ້ ບໍ່ມີໂຮງງານຜະລິດໃນໂລກ. ແມ່ນ ນອກຈາກຄົນເຮົາເອງແຫຼະທີ່ຊ່ອຍກັນ. ແຕ່ວ່າເປັນບຸນໃຫຍ່ລະ. ຈັ່ງໃດກໍສຳລັບເລືອດນີ້ກໍຂໍໃຫ້ທາງນ້ອງເພິ່ນຫາຍເຈັບຫາຍປ່ວຍ. ແມ່ນ. ຖາມວ່າບ່າວຕູນສະບາຍບໍ່? ກໍບໍ່ສະບາຍດີປານໃດເດ້ ຈ່ອຍ ແຕ່ວ່າ ແມ່ນ ບໍລິຈາກນະ ເນື່ອງຈາກຄົນທີ່ຕ້ອງການ ແບບຄືຮູ້ແຫຼະ ໝໍເພິ່ນເວົ້ານີ້ ພໍເພິ່ນມາ ເມື່ອວານກໍມາ ມື້ຊືນກໍມາ ມາຕະຫຼອດ ມາຂໍ ແຕ່ວ່າເຮັດຈັ່ງໃດເນາະ. ແມ່ນ. ມັນບໍ່ມີເລືອດ ຂາດເລືອດຄືກັນຫັ້ນແຫຼະ. ຈຶ່ງວ່າຜູ້ໃດທີ່ຄິດວ່າແຂງແຮງ ບໍລິຈາກໄວ້ ບໍລິຈາກໄວ້. ບາງທີຮອດພີ່ນ້ອງເຮົານີ້ແຫຼະຕ້ອງການເລືອດ ເຮົາຊິໄດ້ມີເລືອດຫັ້ນນະ. ແມ່ນ ເຮົາ ຄົນນັ້ນກໍຊ່ອຍ ຄົນນັ້ນກໍຊ່ອຍ. ແມ່ນນະ. ຄືຢູ່ນີ້ກໍທາງ ເພິ່ນວ່າທາງອົງການເພິ່ນກໍ ເຮົາບໍລິຈາກໃນຄັ້ງໜຶ່ງ ເຮົາຈະມີບັດ ແມ່ນ ບັດເປັນຂອງຕົວເອງ ແລະ ໃນຕໍ່ໜ້າເຮົາຕ້ອງການເລືອດ ເຮົາສາມາດເອົາບັດນີ້ໄປຍື່ນ ຖ້າມີເລືອດ ຖ້າມີເລືອດເຮົາຈະໄດ້ສອງຖົງ. ຄືຢ່າງບ່າວຕູນນີ້ກໍເຄີຍບໍລິຈາກເທື່ອໜຶ່ງ ແຕ່ເພິ່ນກວດແລ້ວເມື່ອກີ້ນີ້ ເຫັນຊື່ບ່າວຕູນ ເຫັນຊື່ ແຕ່ວ່າບໍ່ມີເລືອດຢູ່ໃນນີ້ພີ່ນ້ອງ ບໍ່ມີເລືອດຢູ່ໃນນີ້ ແຕ່ເຮົາຕ້ອງການເລືອດດ່ວນຕອນນີ້ ກໍເລີຍຕ້ອງໄດ້ບໍລິຈາກ. ແຕ່ຈິງແລ້ວຖ້າມີເລືອດຢູ່ໃນນີ້ ໄດ້ແລ້ວສອງຖົງ. ແມ່ນ ເພິ່ນຄືຊິເອົາໃຫ້ຖົງໜຶ່ງ ກັບເຈົ້າບໍລິຈາກມື້ນີ້ຖົງໜຶ່ງ. ປະມານນັ້ນແຫຼະພີ່ນ້ອງເອີຍ ນອນພັກຜ່ອນກ່ອນຈັກຄາວໜຶ່ງ. ຄລິບກ່ອນກໍໄດ້. ໂອເຄພີ່ນ້ອງເນາະ ກະຕອນນີ້ກະບໍລິຈາກເລືອດເປັນທີ່ຮຽບຮ້ອຍແລ້ວ ແຕ່ວ່າເຮົາກະບໍ່ໄດ້ຖ່າຍ ເພາະວ່າທາງພະນັກງານເພິ່ນກະບໍ່ອະນຸຍາດໃຫ້ຖ່າຍແດ່ ເພິ່ນວ່າ ເຮົາກະເຄົາລົບກົດລະບຽບ ຫຼືວ່າກະຕິກາຂອງເພິ່ນເນາະ. ແລ້ວກະຫຼັງຈາກບໍລິຈາກແລ້ວ ເພິ່ນກະມອບໃຫ້ອັນນີ້ ເພິ່ນໃຫ້ກິນບຳລຸງ ເພິ່ນວ່າບຳລຸງ ແລ້ວກະບໍ່ໃຫ້ບຳລຸງຫຼາຍເດ້ ເພິ່ນວ່າເດ້. ແມ່ນ ກິນທຳມະດາປົກກະຕິທົ່ວໄປ. ແມ່ນ ຄືວ່າອັນນີ້ຄືຈັ່ງຊີ້ນີ້ ອັນໜຶ່ງເພິ່ນກິນແລ້ວ ອັນນີ້ກໍໃຫ້ບໍ່ເຈັບ ອັນກໍກິນ. ແລ້ວກໍອັນສຸດທ້າຍຄືນີ້ພີ່ນ້ອງເອີຍ ທີ່ສຳຄັນໄດ້ບັດ ບັດນີ້ມີຜົນກໍຕໍ່ເມື່ອ ຕົວເອງເຈັບ ຫຼືວ່າພີ່ນ້ອງ. ແມ່ນ ກໍຕໍ່ເມື່ອບ່າວຕູນເອງ ຫຼືຍາດພີ່ນ້ອງທີ່ສັນຈຳ ເພິ່ນວ່າ ຍາດຕາມທີ່ເພິ່ນເວົ້າເມື່ອກີ້ນີ້ເນາະ ສັນຈຳ ເປັນອ້າຍເປັນນ້ອງເປັນເອື້ອຍບໍ່ ແມ່ນຈະໄດ້ນຳໃຊ້ບັດອັນນີ້. ແລະບ່າວຕູນກຸ່ມ A ເດີພີ່ນ້ອງເດີ ບ່າວຕູນຄິດວ່າ AB ບໍ່ແມ່ນ ກຸ່ມ A ນີ້ ບໍລິຈາກເລືອດ. ແຕ່ວ່າເປັນຄັ້ງທີສອງແລ້ວ ບ່າວຕູນບໍລິຈາກ ຕັ້ງແຕ່ບໍລິຈາກ ໂອ້ ຫຼາຍປີເຕີບແລ້ວ ຈົນຊິ 10 ກວ່າປີແລ້ວພີ່ນ້ອງເອີຍ. ໄປ ມີແຕ່ວ່າເຮົາກໍຊິໄດ້ອອກເດີນທາງໄປຫາແວ່ຊື້ໝາກໄມ້ໝາກຕອກໃຫ້ທາງນ້ອງເພິ່ນ ແລ້ວກໍຊິພາໄປເບິ່ງຜູ້ເຈັບຜູ້ປ່ວຍຫັ້ນເລີຍ ຢູ່ເທິງຕຽງຕອນນີ້ວ່າເປັນຈັ່ງໃດພີ່ນ້ອງ ໜ້າຕາເປັນຈັ່ງໃດ ຊິພາໄປເບິ່ງ. ໄປ ໄປບ່ອນນາທີເວລາ ໄປ ພີ່ນ້ອງເອີຍ. ເອົາ ເດີນທາງອອກມາແລ້ວ ໄປຕະຫຼາດກັນບໍ່? ເຮົາຊິແວ່ໄປຕະຫຼາດກ່ອນ ໄປຊື້ໝາກໄມ້ໝາກຕອກ ໄປຢາມນ້ອງເພິ່ນ. ໄປ. ອັນນີ້ຢູ່ບ້ານໃດບ່າວເຈັບນີ້? ບ້ານຫຍັງນີ້? ຄ ຂົ້າມາແລ້ວທາງຢູ່ເທິງເມື່ອກີ້ນີ້. ຈັ່ງວ່າທີ່ບ້ານ ໄປ. ໂອເຄ ໄປ ຂຶ້ນລົດ. ສະໄໝຍັງມີຜົມບໍ? ອັນນີ້ເອົາຈັກໂລໜຶ່ງນະ. ເອົາຖົງຢາງມາ. ຈະກິນຫຍັງບໍ່ທີມງານ? ຮະ? ກິນ ໄດ້ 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 ຊື້ໄວ້ໃນລົດນະ ໄປກິນ. ບໍ່ມີຫຍັງ. ຈົດປີອີກແລ້ວ. ຮະ? ຈົດປີອີກແລ້ວ. ມີປີອີກແລ້ວ. ນີ້. ເອົ້າ ເຈົ້າບໍ່ ໄດ້ຢູ່ນະ. ຢ່າມັນໄດ້. ອັນນີ້ຈະໂອໂລໜຶ່ງ ອັນນີ້ໂລໜຶ່ງ. ຕົວນີ້ມັນສົມ ອັນນີ້. ຊີມໄດ້ບໍ່? ຕອນນີ້ຕະຫຼາດເຊກອງເດີພີ່ນ້ອງເດີ ແຕ່ບໍ່ໄດ້ຖ່າຍຕອນເຂົ້າມາ. ຈັ່ງໃດຊິເສຍ. ລຸນ ລຸນ. ໄດ້ບໍ່? ເທົ່າເດີ. ຕົວນີ້ກິນເອງລະ. ຕົວນີ້ຊື້ກິນເອງ. ຫຼົ່ນວະ ເດ້ ມາກັນນີ້. ລຳໄຍຫັ້ນ. ບໍ່ໃສ່ປົ່ນນະ. ເອົາຖົງມາ. ຂ້ອຍຂໍໄດ້ບໍ່? ໂອເຄ ເອົາ ພີ່ນ້ອງ ມີແຕ່ວ່າຊິໄດ້ເດີນທາງໄປໂຮງໝໍເລີຍຈັກໜ່ອຍ ໄປຫາທາງນ້ອງເພິ່ນ ແລ້ວກະຊິໄປຖາມເລື່ອງອາກອງອາການນີ້ແຫຼະ ຮູ້ສຶກຈັ່ງໃດ ແລ້ວກະໄປໃຫ້ກຳລັງໃຈເພິ່ນ. ກິນນ້ຳຮຽບຮ້ອຍແລ້ວກະ ບາງທີຊິເດີນທາງກັບ. ແມ່ນ ບາງເທື່ອວ່າຊິໄດ້ເດີນທາງກັບເລີຍພີ່ນ້ອງເນາະ. ຖ້າແລ້ວພາລະກິດນີ້ກໍບາງເທື່ອວ່າຊິໄດ້ເດີນທາງເມືອເລີຍກໍມີ. ກະເປັນຈັ່ງໃດກໍຢ່າລືມຕິດຕາມເບິ່ງນຳກັນ. ໄປ ເຈີກັນຢູ່ໂຮງໝໍເລີຍ. ອ້າວ ຕອນນີ້ກໍກຳລັງເດີນທາງກັບໂຮງໝໍພີ່ນ້ອງເອີຍ ໂຮງໝໍແຂວງເຊກອງເດີ. ນີ້ໆ ໂຮງໝໍແຂວງເຊກອງ. ດຽວໄປ. ເອົານ້ຳນີ້ໄປໃຫ້ແລ້ວເນາະ. ເອົາໄປໃຫ້ແລ້ວ ຊື້ໃໝ່ກໍໄດ້. ເອົາ ບໍ່ໄດ້ ຢ່າມັນປຽກຫັ້ນແຫຼະ. ພໍດີລືມເອົາຂຶ້ນອັນນີ້ພີ່ນ້ອງ. ໄປ. ນີ້ຄືໂຮງໝໍເຊກອງເດີພີ່ນ້ອງເດີ. ມັນອາດຈະໃຫຍ່ກວ່າໂຮງໝໍທ່າແຕງເນາະ. ໂອ້ ແຂວງກັບເມືອງເນາະ. ຕອນເຂົ້າກໍບໍ່ໃຫ້ຖ່າຍ ແຕ່ຕອນໄປນັ່ງຄຸຍກັນ ອັນກະມີແຕ່ວ່າຂໍອະນຸຍາດເພິ່ນນັ້ນແຫຼະ. ຖ່າຍໄດ້ກໍຊິຖ່າຍພີ່ນ້ອງເນາະ ຄັນຖ່າຍບໍ່ໄດ້ກໍຈະບໍ່ໄດ້ຖ່າຍເດີພີ່ນ້ອງເດີ ເພາະວ່າມັນເປັນສະຖານທີ່ເຮັດວຽກເຮັດງານຂອງເພິ່ນ. ຢຸດຄລິບກ່ອນກໍໄດ້ ຢຸດຄລິບກ່ອນ. ພີ່ນ້ອງເຂົ້າມາກໍຢູ່ບ່ອນນີ້ເດີພີ່ນ້ອງເດີ. ມັນບໍ່ໄດ້ປົດເກີບຄືເກົ່າ ບໍ່ຕູນກະ ປາດໂທ້ ມີແຕ່ຄົນເຈັບຄົນເປັນ. ນີ້ແຫຼະຄົນເຈັບ ເຫັນບໍ່ໝ່ຳ? ຮະ? ມີແຕ່ອາຍກອງ ໂອ້ ອາຍກອງ. ເບິ່ງ ຢ່າເດ້ ກວາດມັນກະດາກເດີ ເປັນໄລເນາະ ເປັນໄລເດີ. ມັນຢູ່ເດ້ ບໍ່ເປັນຫຍັງ ພັກຜ່ອນໂລດ. ຊິມາບອກວ່າເລືອດນີ້ບໍລິຈາກໃຫ້ແລ້ວເດີ ຍິນບໍ່? ຈັ່ງໃດກໍໃຫ້ເຊົາໃຫ້ເຈັບໄວໆ. ນີ້ແຫຼະພີ່ນ້ອງ ຜູ້ທີ່ເຈັບກໍແມ່ນຜູ້ນີ້ ອາຍຸຍັງນ້ອຍເດ້. ພໍໄດ້ແລ້ວ ຂອບໃຈຫຼາຍໆ. ເຈົ້າ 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 ເຈົ້າ. ເຫັນຢູ່ໃນຮູບ ຮູບເຈົ້າ ພຸ້ນ ຢູ່ພຸ້ນ ບໍລິຈາກເລືອດ. ເບິ່ງ ອາດຈະບໍ່ຢາກເຫັນປານໃດ ທາງຜູ້ເຈັບຜູ້ປ່ວຍເພິ່ນກໍຢາກອາຍແດ່ຈັກໜ່ອຍ ພີ່ນ້ອງເອີຍ. ຊິບໍ່ໄດ້ຢູ່ດົນໄດ໋ ຊິໄດ້ກັບກ່ອນໄດ໋ ເຫັນໂຈ້ໄດ້ຫາໄດ໋. ມີແຕ່ຄົນອາຍ. ເອົາ ພີ່ນ້ອງເອີຍ ກໍຢູ່ໃນນີ້ກໍມີແຕ່ຄົນເຈັບຄົນເປັນ ກໍເຮົາກໍບໍ່ໄດ້ມາຖ່າຍເຂົາເຈົ້າ ເຮົາກໍມາຖ່າຍແຕ່ເຮົາ ນີ້ແຫຼະ ທາງນ້ອງຜູ້ເຈັບເບິ່ງ. ອຸບົນຈະໄປແລ່ນນີ້ນະ? ອຸບົນ ກິນໄດ້ເນາະ? ບໍ່ ໄດ້. ນີ້ ຕອນນີ້ກຳລັງສົງນ້ຳຢູ່ເນາະ. ສະພາບພີ່ນ້ອງ ອາຍຸກຳລັງປະມານ 17 18 ປີແລ້ວນີ້. ບໍ່ຮອດ ຮອດບໍ່? ບໍ່ ຮອດຕິ. 16 17 ປີ ອາຍຸກຳລັງ 17 ປີ ແຕ່ວ່າພະຍາດ ພະຍາດນີ້ ບໍ່ຕຸນບໍ່ຮູ້ວ່າເປັນນຳອີ່ຫຍັງ. ບໍ່ເລືອກເດ້. ອັນນີ້ກໍແມ່ນຍາດພີ່ນ້ອງເບິດເລີຍພີ່ນ້ອງເນາະ ທີ່ມາເບິ່ງ. ພຸ້ນກໍແມ່ນຍາດພີ່ນ້ອງ ນີ້ບໍ່ແມ່ນ ອາສາ ອັນນີ້ອາສາ ອາສາສະໝັກ. ປະມານນີ້ແຫຼະພີ່ນ້ອງ. ໄປນະ ເຮົາກໍມີແຕ່ວ່າຊິໃຫ້ທາງນ້ອງເພິ່ນພັກຜ່ອນ ຊິ ເຮັດໜ້າທີ່ແລ້ວເດ້. ແມ່ນ ມີແຕ່ໄປຂອບທາງຍາດຜູ້ໃຫຍ່ເພິ່ນກ່ອນ ພໍ່ແມ່ຫັ້ນລະ ໄປຂອບເມືອກ່ອນ. ເມືອ ຫຼືວ່າໄປທາງໃດກໍຍັງບໍ່ທັນແນ່ໃຈ. ກໍເບິ່ງຕົວຈິງ ຈົບຄລິບແລ້ວກໍຫາກິນເຂົ້າກິນນ້ຳ. ແມ່ນ ຫາກິນເຂົ້າກິນນ້ຳ ກໍເມືອ. ໄປ ດຽວໄປຫາແມ່ເພິ່ນກ່ອນ. ເຄີຍຫຍັວ ອັດຣອມ ແຕ່ກິນໝໍ້ກໍເອໂທເປ. ພຸ້ນ ແມ່ເພິ່ນຢູ່ພຸ້ນ ຫັ້ນ ກວກເຮົາແລ້ວ. ພີ່ນ້ອງເອີຍ ພຸ້ນແຫຼະ ໄປຫາແມ່ຜູ້ເຈັບກ່ອນ ພີ່ນ້ອງເອີຍ ໄປລົມໄປຄຸຍນຳເພິ່ນກ່ອນ. ບາງເທື່ອເຮົາກະ ເພິ່ນໃຫ້ກິນເຂົ້າ ພີ່ນ້ອງ ແຕ່ວ່າເຮົາກະບໍ່ໄດ້ຊື້ຫຍັງມາ ກິນເຂົ້າລະ ກິນເຂົ້າແລ້ວນະ ເຮົາກະ. ໂອ້ ແບບນີ້ເນາະ ພັກຜ່ອນແບບນີ້ເລີຍເນາະ. ສະບາຍດີເດີ. ມາ ມາ ມາກະຕັສ ມາ ມາກະຕັສ. ດອງລົມໂທລະສັບເອີຍ ໃຫ້ເພິ່ນລົມໂທລະສັບກ່ອນ ແລ້ວຊິຄຸຍນຳເພິ່ນເລັກນ້ອຍ. ໂອເຄ ພີ່ນ້ອງເນາະ ຕອນນີ້ທາງບ່າວຕູນ ບ່າວເຈັບກະໄດ້ເດີນທາງມາຫາທາງແມ່ຂອງຜູ້ເຈັບເພິ່ນແຫຼະ ກໍຄືແມ່ຍ່າຂອງນ້ອງສາວບ່າວຕູນເອງ. ອັນນີ້ແຫຼະແມ່ຍ່າ. ພໍດີມື້ນີ້ເຮົາມາບໍລິຈາກເລືອດໃຫ້ເດີ ຮຽບຮ້ອຍແລ້ວ. ຕອນນີ້ນຳອາຍີ ນຳອາຍີຕອນນີ້ ແລ້ວກໍໄດ້ໄປຫາທາງນ້ອງເພິ່ນແຫຼະຢູ່ຫັ້ນ. ມີແຕ່ວ່າຊິໄດ້ຂອບເມືອແລ້ວບັດນີ້. ເພາະວ່າທາງທີມງານກໍຖືວ່າມີວຽກມີງານໄປທາງອື່ນເດ້ ຈະໄດ້ຂໍເມືອກ່ອນ. ເຈົ້າຈັ່ງຊັ້ນເດີ ເຈົ້າຈັ່ງຊັ້ນແຫຼະ. ເຈົ້າໄຫວ້ເດີ ຂອບໃຈຫຼາຍໆ ພວກເຈົ້າຫັ້ນຢູ່ດີມີແຮງ ໂດຍ ລູກຫຼານໄດ້ລ່ຳໄດ້ລວຍ ໂດຍ ຄວນໝັ້ນຍືນເດີ ໄດ້ເຮັດໄດ້ສ້າງໃຫ້ລຸກປຸກໃຫ້ຂຶ້ນແຕ່ນີ້ຕໍ່ໄປ ຢ່າໄຫ້ເດີ ໃຫ້ມີຜູ້ມາບໍລິຈາກເລືອດໃຫ້ລູກ ຂ້ອຍຢູ່ດີມີແຮງແຫຼະແມ່. ຢ່າໄຫ້ເດີ ໂດຍ ບໍ່ຍຽມ ບໍ່ມີຫຍັງ. ໂດຍ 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 ນັ້ນແຫຼະ ຊິໄດ້ກັບກ່ອນ. ກັບໄປໂຊກດີ. ໂດຍ ກູລະກະແວເຕີນະ ແວໂປະ ກູຢູ່ດອງມາກະແວ ກະແວບອນສະເລ ກັດຍົວກະແວ ກັດຊອງມຸຍມຸຍນາຕິໄມ ອີກະແວກຸຍອກ ໃສ່ໄດ້ຊຽນມາກຸຍອກ ລະກະແວກັດໂກຕິກຳລຸກກະເປ ແນວຕິໄລຕິກະແວ ຢູ່ມີໂນ ກູເປກຸເຍມແຕ່ 1 ໂມງ ຕຶກລະອາເຈືອງ ແນວກູເວກູດະ. ໂອເຄ ພີ່ນ້ອງເນາະ ກະຊິໄດ້ເດີນທາງກັບກ່ອນ ພີ່ນ້ອງເອີຍ. ກະມາຂອບທາງ ບໍ່ຕູນ ຊິບໍ່ຮູ້ຊິເອີ້ນເພິ່ນແນວໃດ ພີ່ນ້ອງ ເອີ້ນ ມັນເປັນແມ່ຍ່າຂອງນ້ອງສາວ ພີ່ນ້ອງ ບໍ່ຕູນ ບໍ່ເຈັບ ຄືຈັ່ງຊີ້ ບໍ່ຕູນເອີ້ນເພິ່ນແນວໃດ? ເປັນແມ່ຍ່າຂອງນ້ອງສາວ ເຮົາເອີ້ນແນວໃດ? ເປັນຍ່າ ເປັນແມ່ ເປັນແມ່ ແມ່ໃຫຍ່ ແມ່ໃຫຍ່ ບໍ່ແມ່ນຕິ? ບໍ່ ນ້ອງສາວເຈົ້າຖືກເອີ້ນເພິ່ນອີ່ຫຍັງ? ຍ່າ ຍ່າ ເຈົ້າກໍຍ່າ ຍ່າກັນເນາະ. ເອົາ ພີ່ນ້ອງເອີຍ ກະສຳລັບຄລິບນີ້ ບ່າວຕູນເອງກະບໍ່ໄດ້ມີຫຍັງມາກມາຍ ພີ່ນ້ອງ. ຊິເວົ້າຄວາມຮູ້ສຶກກ່ອນ ພີ່ນ້ອງ ຄວາມຮູ້ສຶກຄືບ່າວຕູນຕັ້ງໃຈເລີຍເດ້ ຕັ້ງໃຈຢາກຊ່ອຍເພິ່ນເດ້ ແບບ ເມື່ອກີ້ນີ້ບາງຢ່າງໃນຕອນກວດເລືອດນີ້ ບ່າວຕູນກັງວົນຢູ່ ກັງວົນຫຍັງ? ກັງວົນຢ້ານວ່າເລືອດບໍ່ຜ່ານ ຢ້ານເລືອດບໍ່ຜ່ານ ຄັນເລືອດບໍ່ຜ່ານແລ້ວບໍ່ໄດ້ຊ່ອຍນ້ອງເພິ່ນ ແລ້ວບັດນີ້ທາງແພດໝໍເພິ່ນມາແຈ້ງວ່າຜ່ານເດີ ດີໃຈພີ່ນ້ອງ ແຕ່ວ່າເຮົາບໍ່ໄດ້ຖ່າຍຊື່ ຕອນມີບາງຊ່ວງບາງຕອນບໍ່ໄດ້ຖ່າຍ ແລ້ວກະນີ້ກະບໍ່ໄດ້ລໍຖ້າຖ່າຍບັດຕອນເພິ່ນສົ່ງເລືອດເນາະ ສົ່ງເລືອດ ແຕ່ວ່າບ່າວຕູນເຊື່ອວ່າໃນເມື່ອເຮົາບໍລິຈາກໄປແລ້ວ ແລ້ວກະຕອນນີ້ເລືອດແມ່ນຢູ່ໃນມືຂອງແພດໝໍ ແລ້ວກະໃນມືຂອງພໍ່ປູ່ ບໍ່ເຈັບວ່າ ແມ່ນບໍ່? ພໍ່ປູ່ຫັ້ນແຫຼະ ພໍ່ປູ່ຫັ້ນແຫຼະ ຕອນນີ້ນະ ຍັງກຳລັງດຳເນີນເອກະສານຢູ່ຫັ້ນ ແຕ່ວ່າເຮົາມານີ້ກ່ອນເລີຍ ແລ້ວຈັ່ງໃດກະຄືເກົ່າຫັ້ນແຫຼະ ຖ້າເພິ່ນສົ່ງເລືອດເຂົ້າໄປໃນໂຕ ເຮົາກໍບໍ່ສາມາດຖ່າຍຄືເກົ່າ ພີ່ນ້ອງ ກໍເລີຍວ່າ ໂອເຄ ເຮົາໄດ້ມາກ່ອນເລີຍ ມານີ້ກ່ອນເລີຍ ມາເບິ່ງມາຫຍັງນັ້ນແຫຼະ ທາງເພິ່ນຍັງດຳເນີນຢູ່ພຸ້ນ ແລ້ວກໍຈັກໜ້ອຍເພິ່ນກໍມາ ພີ່ນ້ອງເນາະ ແລ້ວກໍ ເອົ້າ ໃຜຊິວ່າຈັ່ງໃດກໍຄອມເມັນໃນໃຕ້ຄລິບເດີ ພີ່ນ້ອງເດີ ແຕ່ສຳລັບບ່າວຕູນເອງ ບ່າວຕູນຮູ້ສຶກ ຕອນນີ້ຄ້າຍໆຄືບ່າວຕູນໄປວັດມາ ພີ່ນ້ອງ ຄ້າຍໆຄືບ່າວຕູນໄປວັດມາຫັ້ນນະ ໄປວັດ ໄປຖວາຍນ້ຳ ໄປຖວາຍຫຍັງນີ້ແຫຼະ ຄ້າຍໆແບບນັ້ນເລີຍ ຄວາມຮູ້ສຶກບ່າວຕູນຕອນນີ້ ກະຖາມວ່າຫຼັງຈາກບໍລິຈາກແລ້ວຮູ້ສຶກໂຕແນວໃດ? ກະທຳມະດາປົກກະຕິທົ່ວໄປ ບໍ່ໄດ້ມີອີ່ຫຍັງ ແຕ່ວ່າດ້ວຍຄວາມເປັນຫ່ວງເປັນໃຍຈາກແພດເພິ່ນ ເພິ່ນກໍໃຫ້ເຮົາພັກຜ່ອນຈັກໜ້ອຍໜຶ່ງ ເພິ່ນວ່າອອກກຳລັງກາຍແດ່ຈັກໜ້ອຍກໍດີ ເພິ່ນວ່າ ແຕ່ບໍ່ຕ້ອງໜັກຫຼາຍ ວຽກກໍບໍ່ຕ້ອງເຮັດຫຼາຍວ່າຊັ້ນ ໂດຍສະເພາະແຂນເບື້ອງນີ້ ຄວາມເປັນຫ່ວງເປັນໃຍຈາກແພດຈາກໝໍເພິ່ນ ຕອນນັ້ນພີ່ນ້ອງເນາະ. ເອົາ ໄປພີ່ນ້ອງເອີຍ ສຳລັບຄລິບນີ້ ບ່າວຕູນຊິໄດ້ຈົບຄລິບພຽງເທົ່ານີ້ກ່ອນ ພີ່ນ້ອງກໍຢ່າລືມຕິດຕາມຄລິບຕໍ່ໄປ ທາງທີມງານເຮົາມີການເຄື່ອນໄຫວຫຍັງ ກໍຈະໄດ້ອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ ພີ່ນ້ອງເນາະ. ສຳລັບຄລິບນີ້ຂໍຕົວລາໄປກ່ອນເດີ ພີ່ນ້ອງເດີ ສະບາຍດີ ໄປ.